ສະບາຍດີທ່ານຜູ້ຊົມ ກັບມາພູດຄຸຍກັນ ທອກທາມກັບແມັກ ໃນມື້ວັນສຸກເນາະ ສະບາຍໆ ຕາມສະໄຕຂອງຊ່ອງເຮົາ. ໃນ EP ນີ້ກໍເກີດຈາກຄວາມສົງໄສຂອງແມັກເນາະ ເຊິ່ງແມັກນັ້ນ ທ່ານຜູ້ຊົມກໍຈະຮູ້ດີວ່າແມັກນັ້ນເຮັດກ່ຽວກັບເລື່ອງຂອງຖະໜົນຂອງປະເທດໄທມາຫຼາຍແມ່ນບໍ່? ແລ້ວແມັກກໍເລີຍເກີດຂໍ້ສົງໄສວ່າ ຖ້າຍົກໄປປຽບທຽບແບບຕົງໆເນາະ ກັບປະເທດໃນອາຊຽນ ເຊິ່ງແມັກກໍຄິດວ່າໜ້າຈະເປັນມາເລເຊຍທີ່ວ່າໃກ້ຄຽງ ແລ້ວກໍໜ້າສົນໃຈທີ່ສຸດທ່ານຜູ້ຊົມ. ຖ້າເປັນອິນໂດເນເຊຍເນາະ ກໍຈະເປັນປະເທດທີ່ຄ່ອນຂ້າງຈະໃຫຍ່ກວ່າໄປຫຼາຍແມ່ນບໍ່? ຖ້າເປັນສິງກະໂປກໍເປັນປະເທດທີ່ນ້ອຍໄປຫຼາຍ. ຖ້າເປັນປະເທດນອກເໜືອຈາກນີ້ກໍອາດຈະບໍ່ສູ້ໄທຢ່າງແນ່ນອນ. ແຕ່ວ່າມາເລເຊຍນີ້ແຫຼະ ກໍຄືເປັນປະເທດທີ່ມັກຈະຖືກ ຢິບມາປຽບທຽບກັບໄທ ໃນເລື່ອງຂອງເສດຖະກິດຕ່າງໆ ແລ້ວກໍເລື່ອງຂອງໂຄງສ້າງພື້ນຖານເນາະ ກໍມັກຈະຖືກປຽບທຽບກັນເປັນບ່ອຍໆຄັ້ງໃນເວທີຂອງອາຊຽນທ່ານຜູ້ຊົມ ເຊິ່ງກໍໜ້າສົນໃຈ. ເຊິ່ງໃນການປຽບທຽບກໍເປັນການໃນເຊີງທີ່ເຮົາຈະມາສຶກສາເນາະ ພູດຄຸຍ ແລ້ວກໍວິເຄາະໃຫ້ຫາຍສົງໄສໃນຕົວຂອງແມັກເອງທ່ານຜູ້ຊົມ. ເຮົາບໍ່ໄດ້ມາປຽບທຽບແບບທີ່ວ່າມັນຈະເອົາມາຂົ່ມກັນ ຫຼືວ່າຈະເອົາມາ ຈະວ່າດີ ກໍຄືຈະມາຂົ່ມກັນ ຫຼືຈະມາດູແຄນກັນແຕ່ຢ່າງໃດທ່ານຜູ້ຊົມ. ເຊິ່ງແນ່ນອນວ່າກໍມີດ້ານໜຶ່ງທີ່ວ່າມາເລອາດຈະເໜືອກວ່າໄທ ແລ້ວກໍມີຫຼາຍດ້ານທີ່ວ່າໄທນັ້ນຈະເໜືອກວ່າມາເລເຊຍເນາະ ໃນເລື່ອງຂອງໂຄງຂ່າຍຂອງຖະໜົນທາງທ່ານຜູ້ຊົມ. ດັ່ງນັ້ນໄປເລີ່ມກັນທີ່ຂໍ້ທີໜຶ່ງ ໜຶ່ງເລີຍກໍຄືໄລຍະທາງຂອງເຄືອຂ່າຍຖະໜົນທັງໝົດຂອງປະເທດ. ແນ່ນອນຂໍ້ນີ້ກໍບໍ່ຜິດຄາດເນາະ ກໍຈະເປັນປະເທດໄທທີ່ຍາວກວ່າຢ່າງຊັດເຈນ ຊະນະຢ່າງຊັດເຈນທ່ານຜູ້ຊົມ. ໄທນັ້ນມີໄລຍະທາງລວມປະມານ 740,000 ກິໂລແມັດ ເຊິ່ງກໍແນ່ນອນຍາວເປັນອັນດັບທີໜຶ່ງຂອງອາຊຽນ. ຂໍ້ມູນຈາກ Southeast Asia Infrastructure ເນາະ ເຊິ່ງເຮັດກ່ຽວກັບເລື່ອງຂອງໂຄງສ້າງພື້ນຖານໃນອາຊຽນທ່ານຜູ້ຊົມ ເຊິ່ງເຮັດໃຫ້ປາກົດວ່າໄທນັ້ນກໍຄື 740,000 ກິໂລແມັດ ຍາວເປັນອັນດັບທີໜຶ່ງໃນອາຊຽນ ແລ້ວກໍມາເລເຊຍກໍຄື 281,000 ກິໂລແມັດ. ຂໍ້ມູນມາຈາກແຫຼ່ງດຽວກັນທີ່ສຳຫຼວດໃນປີ 2025 ໃນຊ່ວງກາງເດືອນທ່ານຜູ້ຊົມ. ແນ່ນອນວ່າໃນແງ່ຂອງຄວາມຍາວ ໄທເໜືອກວ່າ ກໍຄືຍາວກວ່າເກືອບ 2.5 ເທົ່າຂອງມາເລເຊຍທ່ານຜູ້ຊົມ ເຮັດໃຫ້ການຄອບຄຸມເລື່ອງຂອງໂຄງຂ່າຍຖະໜົນນັ້ນ ໄທຫຼາຍກວ່າຢ່າງຊັດເຈນ ໂດຍສະເພາະໃນພື້ນທີ່ຊົນນະບົດ ແລ້ວກໍເຊື່ອມຕໍ່ລະດັບຈັງຫວັດນັ້ນດີກວ່າມາເລເຊຍຢ່າງຊັດເຈນ. ເຊິ່ງເວລາເຮົາເບິ່ງທ່ານຜູ້ຊົມເນາະ ເບິ່ງເປັນວິດີໂອທີ່ມັກຈະມີຜູ້ສັນຈອນນະ ຣີວິວກ່ຽວກັບການເດີນທາງຂ້າມຈັງຫວັດ ຫຼືວ່າຕາມຖະໜົນຊົນນະບົດ ຫຼືວ່າຊ່ອງແມັກເນາະ ກໍມັກເຮັດຢູ່ບ່ອຍຄັ້ງກ່ຽວກັບການວິເຄາະ ຣີວິວ ແລ້ວກໍພູດຄຸຍກ່ຽວກັບເລື່ອງຂອງຖະໜົນໃນປະເທດໄທນະ ກໍຄືຖະໜົນຊົນນະບົດ ຖະໜົນທາງໄປນາຕ່າງໆ ນີ້ຄືຄອບຄຸມທຸກປະເທດ ທຸກຕາລາງນີ້ທ່ານຜູ້ຊົມ ແລ້ວກໍເປັນຖະໜົນທີ່ວ່າດີ ແລ້ວກໍມັນຍາວຄອບຄຸມທົ່ວທຸກປະເທດ ທຸກຕາລາງນີ້ທ່ານຜູ້ຊົມ ເຊິ່ງກໍບໍ່ແປກເນາະ 700,000 ກວ່າກິໂລແມັດທ່ານຜູ້ຊົມ ເປັນອັນດັບທີໜຶ່ງຂອງອາຊຽນ. ຂໍ້ສອງນີ້ກໍຄືເລື່ອງຂອງຄວາມໜາແໜ້ນຂອງເຄືອຂ່າຍຕໍ່ພື້ນທີ່ ເຊິ່ງແນ່ນອນແຫຼະ ມັນກໍຄ່ອງຈອງກັບຂໍ້ໜຶ່ງເນາະ ເມື່ອມັນໄທນະ ກໍຄື 700,000 ກວ່າກິໂລແມັດ ກໍຕ້ອງໜາແໜ້ນ ຫຼືວ່າມີຄວາມທີ່ວ່າຄອບຄຸມຫຼາຍກວ່າມາເລເຊຍຢ່າງແນ່ນອນທ່ານຜູ້ຊົມ. ໄທນັ້ນເປັນປະເທດທີ່ມີພື້ນທີ່ໃຫຍ່ກວ່າມາເລເຊຍ ແລ້ວກໍມີປະຊາກອນທີ່ຫຼາຍກວ່າ. ສະນັ້ນໄທຈຶ່ງມີຄວາມຕັ້ງໃຈໃນການພັດທະນາ ຫຼືວ່າໃນການສ້າງແປງເລື່ອງຂອງເຄືອຂ່າຍຖະໜົນຢູ່ເລື້ອຍໆທ່ານຜູ້ຊົມ ຈົນເຮັດໃຫ້ເປັນອັນດັບທີໜຶ່ງຂອງອາຊຽນ ແລະກໍແນ່ນອນວ່າຕ້ອງຄອບຄຸມຫຼາຍກວ່າມາເລເຊຍຢ່າງແນ່ນອນ ຮອງຮັບການເດີນທາງ ແລ້ວກໍການຂົນສົ່ງພາຍໃນປະເທດ ຕາມຂະໜາດຂອງປະເທດທີ່ວ່າກວ້າງໃຫຍ່ ແລ້ວກໍປະຊາກອນທ່ານຜູ້ຊົມ. ເຊິ່ງມາເລເຊຍນັ້ນມີຖະໜົນທີ່ຄອບຄຸມໜ້ອຍກວ່າໄທຢ່າງຊັດເຈນ ດັ່ງທີ່ເຮົາໄດ້ເວົ້າໄປແລ້ວ, ແຕ່ວ່າຈະມີການເນັ້ນໂຄງຂ່າຍຫຼັກເນາະ ໃນຕົວເມືອງໃຫຍ່ໆ ເຊັ່ນວ່າ ກົວລາລັມເປີທ່ານຜູ້ຊົມ ເຊິ່ງກໍເປັນຖະໜົນທີ່ວ່າມີມາດຕະຖານທີ່ວ່າສູງເລີຍແຫຼະ. ເຊິ່ງຂໍ້ໄດ້ປຽບຂອງໄທເນາະ ສຳລັບຂໍ້ນີ້ກໍຄືມີຄວາມເຊື່ອມໂຍງກັນ ຄອບຄຸມແທບຈະທຸກພູມິພາກຂອງປະເທດໄທ ກໍຄືເຊື່ອມໂຍງກັນ ບໍ່ວ່າຈະເປັນເນາະ ຕ່າງຈັງຫວັດເນາະ ຊົນນະບົດ ເມືອງໃຫຍ່ ກໍຄືມັນເຊື່ອມໂຍງກັນແທບຈະທຸກຕາລາງນິ້ວຂອງປະເທດໄທ 700,000 ກິໂລແມັດທ່ານຜູ້ຊົມ. ສຳລັບເສັ້ນທາງເນາະ 700,000 ກິໂລແມັດ. ແລະ ສາມກໍຄືຄຸນນະພາບ ແລະກໍມາດຕະຖານຂອງຖະໜົນທ່ານຜູ້ຊົມ. ເຊິ່ງແນ່ນອນແຫຼະ ເຮົາຄິດເຖິງຂໍ້ນີ້ ເຮົາກໍຈະ ຄິດວ່າມັນສູສີແມ່ນບໍ່? ສ່ວນທີ່ຂ້ອຍໄປຈິມກໍສູສີກັນນັ້ນແຫຼະ ແຕ່ວ່າກໍມີທາງອຽງໄປມາເລເຊຍໜ້ອຍໜຶ່ງທ່ານຜູ້ຊົມ. ເພາະວ່າແນ່ນອນ ດັ່ງທີ່ເຮົາໄດ້ເວົ້າໄປແຫຼະ ຂໍ້ໜຶ່ງກໍຄືໄທຍາວກວ່າ 700,000 ກວ່າກິໂລແມັດ ກັບມາເລເຊຍເກືອບ 300,000 ເນາະ ກໍຫຼາຍກວ່າເກືອບ 2.5 ເທົ່າຂອງມາເລເຊຍ. ສະນັ້ນການຄວບຄຸມເນາະ ການດູແລກໍອາດຈະຍາກກວ່າມາເລເຊຍຫຼາຍເທົ່າ. ສະນັ້ນໃນດັດຊະນີຂອງຄຸນນະພາບຖະໜົນລະດັບ global ຫຼືວ່າລະດັບໂລກທ່ານຜູ້ຊົມ ຈາກ World of Bus ເນາະ ກໍເປັນເວັບໄຊທີ່ສຳຫຼວດຕ່າງໆນີ້ແຫຼະ ເຊິ່ງໄດ້ໃຫ້ມາເລເຊຍນັ້ນເໜືອກວ່າໄທເລັກນ້ອຍ ກໍເປັນອັນດັບທີສອງຂອງອາຊຽນ ລອງຈາກສິງກະໂປ. ສິງກະໂປນີ້ເຮົາແວະເວົ້າເຖິງໜ້ອຍໜຶ່ງເນາະ ກໍຄືແນ່ນອນວ່າສິງກະໂປນີ້ເສັ້ນທາງກໍຄືຫຼັກພັນກິໂລແມັດທ່ານຜູ້ຊົມ ຫຼັກພັນຫຼັກໝື່ນແມ່ນບໍ່? ແລ້ວກໍເປັນປະເທດທີ່ວ່າລ່ຳລວຍ ສະນັ້ນ ແລ້ວກໍແນ່ນອນທ່ານຜູ້ຊົມ ສະນັ້ນການດູແລຖະໜົນຫົນທາງຂອງສິງກະໂປນັ້ນ ກໍເປັນເລື່ອງທີ່ວ່າຈິບຈ່ອຍ ແລ້ວກໍງ່າຍດາຍສຳລັບສິງກະໂປແມ່ນບໍ່? ຄືສິງກະໂປກໍມີເງິນຢູ່ແລ້ວ ແລ້ວກໍປະເທດໜຶ່ງນ້ອຍກວ່າກຸງເທບຫຼາຍເທົ່າ ສະນັ້ນການດູແລຖະໜົນໃນສິງກະໂປກໍເປັນເລື່ອງທີ່ວ່າງ່າຍດາຍແມ່ນບໍ່? ກໍເປັນອັນດັບທີໜຶ່ງ ແລ້ວກໍທີສອງກໍເປັນມາເລເຊຍ ໃນເລື່ອງຂອງຄຸນນະພາບ ແລ້ວກໍມາດຕະຖານຂອງຖະໜົນ ແລ້ວກໍຕໍ່ໄປກໍເປັນປະເທດໄທທ່ານຜູ້ຊົມ. ແນ່ນອນເນາະ ຂໍ້ນີ້ກໍມາເລເຊຍກໍເຫຼື້ອມໆໄທຢູ່ນິດໜ້ອຍ ເນື່ອງຈາກວ່າໄທນັ້ນຍາວກວ່າມາເລເຊຍຫຼາຍ 700,000 ກວ່າ. ແລະສຸດທ້າຍຂໍ້ທີສີ່ກໍຄືການເຊື່ອມຕໍ່ລະຫວ່າງເມືອງກັບສູນເສດຖະກິດທ່ານຜູ້ຊົມ. ໄທນັ້ນມີເຄືອຂ່າຍຖະໜົນລອງ ແລະກໍຖະໜົນທ້ອງຖິ່ນທີ່ວ່າໜາແໜ້ນທົ່ວປະເທດ ແນ່ນອນເນາະ 700,000 ກວ່າກິໂລແມັດ ລອງຮັບການເດີນທາງໃນຈັງຫວັດ ແລະກໍການເຊື່ອມເມືອງລອງເຂົ້າກັບເມືອງໃຫຍ່ໄດ້ດີ. ໂຄງຂ່າຍຖະໜົນເຊື່ອມພູມິພາກຫຼັກ ແລະກໍທ່າເຮືອທີ່ວ່າສຳຄັນ ເຊັ່ນວ່າ ກຸງເທບໄປພາກໃຕ້, ພາກເໜືອ, ພາກອີສານທ່ານຜູ້ຊົມ. ກໍຄືເຮົາທີ່ຮູ້ກັນດີເນາະ ການເດີນທາງໄປໄທນັ້ນມັນສະດວກສະບາຍ ຈະໄປເໜືອໄປໃຕ້ ຈະໄປເຂດໃດກໍຕາມເນາະ ກໍຄືສະດວກສະບາຍ ແລ້ວກໍເດີນທາງກັບຖະໜົນທາງທີ່ວ່າມາດຕະຖານ ແລ້ວກໍມີຄວາມປອດໄພ. ຂະນະທີ່ມາເລເຊຍນັ້ນ ເນັ້ນຖະໜົນຫຼັກ ແລ້ວກໍທາງດ່ວນໃນຄາບສະໝຸດ ມຸ່ງໄປສູ່ທາງພາກເໜືອພາກໃຕ້ຫຼາຍກວ່າທ່ານຜູ້ຊົມ ກໍຄືເໜືອໄປຫາໃຕ້ ແລ້ວກໍໃນກຸງກົວລາລັມເປີເນາະ ກໍຄືເນັ້ນເປັນທາງທີ່ວ່າມາດຕະຖານ ແລ້ວກໍອາດຈະບໍ່ໄດ້ຄອບຄຸມທຸກພູມິພາກ ທຸກພື້ນທີ່ເທົ່າກັບປະເທດໄທທ່ານຜູ້ຊົມ. ແລ້ວກໍຖ້າສະຫຼຸບແບບກະຊັບເນາະ ແລ້ວກໍຕັດສິນຈາກສິ່ງທີ່ກ່າວມາເນາະ ຕັດສິນຕາມຂໍ້ມູນອ້າງອີງຕາມຄວາມເປັນຈິງທ່ານຜູ້ຊົມ ຕ້ອງບອກວ່າໄທນັ້ນກໍຄືເໜືອກວ່າມາເລເຊຍເນາະ ໃນເລື່ອງຂອງໄລຍະທາງຖະໜົນລວມທີ່ວ່າຍາວກວ່າ ແລ້ວກໍຍາວສຸດໃນອາຊຽນ. ເຄືອຂ່າຍຖະໜົນລອງ, ຖະໜົນທ້ອງຖິ່ນ, ຖະໜົນຫຼັກກໍຄືເຊື່ອມກັນໄດ້ດີທ່ານຜູ້ຊົມ. ຂະນະທີ່ມາເລເຊຍນັ້ນກໍຄືສັ້ນກວ່າ ແລ້ວກໍເນັ້ນສະເພາະເໜືອໄປໃຕ້ ແລ້ວກໍເມືອງໃຫຍ່ຢ່າງກົວລາລັມເປີທ່ານຜູ້ຊົມ. ແຕ່ວ່າກໍມີຂໍ້ໜຶ່ງເນາະ ທີ່ວ່າມາເລເຊຍນັ້ນເຫຼື້ອມໄທນິດໜ້ອຍ ກໍຄືເລື່ອງຂອງຄຸນນະພາບ ແລ້ວກໍມາດຕະຖານ ກໍຄືທີ່ເຮົາໄດ້ເວົ້າໄປຫັ້ນແຫຼະ ເພາະມາເລເຊຍນັ້ນເກືອບ 300,000 ແມ່ນບໍ່? ໄທກໍຄືຍາວກວ່າມາເລເຊຍເກືອບ 2.5 ເທົ່າຕົວ ເກືອບ 300,000 ກັບໄທ 700,000 ກວ່າກິໂລແມັດ. ສະນັ້ນການດູແລມາເລເຊຍນັ້ນຈຶ່ງງ່າຍກວ່າໄທຫຼາຍ ຈຶ່ງເຮັດໃຫ້ການສ້ອມບຳລຸງການດູແລນັ້ນຈຶ່ງງ່າຍກວ່າໄທທ່ານຜູ້ຊົມ ເຮັດໃຫ້ໂດຍລວມແລ້ວຖະໜົນຂອງມາເລເຊຍນັ້ນຖືກຍົກວ່າມີມາດຕະຖານກວ່າໄທຢູ່ເລັກນ້ອຍເນາະ ເຊິ່ງກໍປະມານນີ້ແລ້ວກັນທ່ານຜູ້ຊົມ. ສຳລັບເນື້ອຫາຂອງ EP ນີ້ ທ່ານຜູ້ຊົມທີ່ວ່າຟັງມາຈຸດນີ້ ມີໂຕໃດຈະມາແລກປ່ຽນພູດຄຸຍກັນ ກໍເຕັມທີ່ທີ່ກໍຄອມເມັນໄດ້ເລີຍ. ແລະ EP ນີ້ກໍຕ້ອງຂອບໃຈທຸກທ່ານທີ່ມາຟັງ. ພົບກັນໃໝ່ EP ຕໍ່ໄປ. ຂໍຂອບໃຈ.